ສະບາຍດີ, ມື້ນີ້ຊາວບ້ານພຸດທະພານເນາະ ເຮົາກໍເລີຍໄດ້ມາຫຼຽວເຫັນເຂົາຊິຈັດງານ ຫຼືວ່າເປັນບຸນແຫ່ພະເວດໃນມື້ວັນທີ 14 ແລ້ວເຮົາກໍເລີຍໄດ້ອອກມາຂ້າງນອກ ກໍເລີຍວ່າຊິຜ່ານໄປບ້ານໆນີ້ແຫຼະ ກໍເລີຍໄດ້ມາແນມເຫັນເຂົາເຈົ້າເຂົາຕິດດອກໄມ້ເນາະທຸກຄົນ. ເຮົາກໍເລີຍໄດ້ຂີ່ລົດໄປ ຂີ່ໄປເລື້ອຍໆ ຈົນວ່າໄດ້ມາເຫັນ ແລ້ວກໍເຮົາກໍເລີຍໄດ້ຈົກເງິນ ແລ້ວກໍອອກໄປກັບເພິ່ນ ແລ້ວກໍເພິ່ນກໍໃຫ້ເພິ່ນຂັບລົດໄປເລື້ອຍໆ ໄປເລື້ອຍໆ ແປວ່າໃຫ້ໄປຄ່ອຍໆນະ ບໍ່ໃຫ້ໄປໄວ ເພາະວ່າເຂົາຕິດດອກໄມ້ກັບພວກຊາວບ້ານພຸດທະພານ ທີ່ເຂົາເຮັດບຸນໃນມື້ວັນທີ 14 ແລ້ວກໍຕິດດອກໄມ້ ເຮົາກໍເລີຍໄດ້ແວ່ຕິດດອກໄມ້ໄປອີກປະມານ 2-3 ນາທີເນາະ ເຮົາກໍເລີຍໄດ້ສ່ຽງໂຊກສ່ຽງຊີ ເຮົາກໍເລີຍສ່ຽງໂຊກ ບາດນີ້ເຮົາກໍເລີຍເລືອກໄປອີກປະມານ ເຮົາກໍເລີຍໄດ້ຜ່ານໄປ ເຮົາກໍຈົກຖືກມາວັນທີ 8 ເນາະ ມັນຖືກ.